ສະບາຍດີຈ້າທຸກຄົນ, ມື້ນີ້ຫຼານນາງພາມາເບິ່ງສົງການບ້ານເຮົາ ຄືຊິມີວົງດົນຕີມາລົງ. ອັນນີ້ຄືເຂົາເຈົ້າກຳລັງເກັບເຄື່ອງເກັບຂອງລົງທ່ານ້ຳ. ອັນລົດມານີ້ ລົງທ່ານ້ຳກໍລົງໄປທາງນັ້ນແຫຼະ. ເຂົາເຈົ້າກຳລັງເກັບເຄື່ອງນີ້. ຍ່າງ ຍ່າງ ຍ່າງພາໄປເບິ່ງວົງດົນຕີ ມາກັບສາວມຸ້ຍ. ເຂົາເຈົ້າຕັ້ງໃຈເດ້. ນີ້ເດ້ວົງດົນຕີມຸ້ຍ ຍ່າງ ຍ່າງ. ສົງການປີນີ້ວົງນີ້ມົງເນາະ. ໄປສັ່ນໝາກໂປ່ງ ທຽວຖ່າຍເດີ. ຮ້ອນອີກ ໃສ່ເສື້ອແຂນສັ້ນມາອີກ ບໍ່ໄດ້ທາກັນແດດອີກ. ຣີວິວສົງການບ້ານເຮົາປີນີ້. ໄປແມ່ ໄປລ້າງສັ່ນໝາກໂປ່ງ. ເອົາເງິນມາ 20,000 ກີບ ມີເງິນ 20,000 ກີບ. ຄົນເມື່ອຍ. ດຽວເບິ່ງເດີ ຊິໄດ້ຫຍັງ ເຮົາຊິໄປສັ່ນໝາກໂປ່ງໄປ. ໂອ້ຍ ຢາກໄດ້ກາຕູນ. ຢູ່ວັດທ່າແຂນ. ໂອເຄ ໄປ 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 ຍິງປືນໄປ. ອໍ ມີຫຼາຍຂະໜາດເລີຍຫວາ. ເບິ່ງມຸ້ຍ ໄດ້ແລ້ວ. ອັນເດ ບໍ່ໄດ້ໂຕນີ້ ໄດ້ສອງກວດ. ເດ ທັບເຂົ້າແກ່ນໆ ທຸບເຂົ້າແກ່ນໆ. ເຈັດ ອັນໜຶ່ງໄປແລ້ວ. ມື້ນີ້ມີດອກໄມ້ ອ້າຍເກັບເອົາມາຝາກ ຂ້າມມາແຕ່ຟາກໂຄກທົ່ງດົງບັກອີ ເຂົ້າແກ່ນໆ ອ້ອນອ້ອນສາວຜູ້ງາມຄຳ ຈາກຄົນຕົວດຳທີ່ຫົວຊິຮັກແທ້. ດູສາວມຸ້ຍຊິສັ່ນໝາກໂປ່ງ ມຸ້ຍເອົາໃຫ້ມັນໄດ້ເດີ. ເອົາ ເອົາເລີຍ. ເອົາເລີຍມຸ້ຍ. ສົງການ ດູສົງການບ້ານເຮົາປະມານນີ້ແຫຼະ. ມຸ້ຍ ສັ່ນມຸ້ຍ. ກຳລັງເລືອກຢູ່. ຊັດ ຊັດ ເດ ເດ ເອົາອີກ ອັນສຸດທ້າຍ ເດ ໄດ້ ມຸ້ຍເອົາ ໄດ້ ເອົານ້ຳສອງກວດ ສາວກ້ວຍກັບນ້ຳໝາກພ້າວ. ອອກສູ່ກິດ ເອົາອີກ ກັບ ກັບທຸກຄົນ ມື້ນີ້ ບໍ່ໄດ້ຫຼິ້ນສົງການ ມື້ນີ້ມາຊື້ເຄື່ອງ. ນີ້ໄດ້ກິບມາແລ້ວຄູ່ໜຶ່ງ. ສູງ. ເບິ່ງວົງພຸ້ນນະມື້ນີ້ທຸກຄົນ ມີວົງມາລົງ. ທ່ານກໍບໍ່ໄດ້ເອົາແວ່ນມາ. ໄດ້ສີນີ້ ນີ້ເດ້ ເຂົາເຈົ້າກຳລັງຕັ້ງວົງ ເນາະ. ໄດ້ກິບມາຄູ່ໜຶ່ງ ລອງໜີບເບິ່ງກ່ອນ. ໂອເຄ ໄປ ຊິໄປນັ່ງຕິດເລັບຢູ່ຫັ້ນ ດູແລກັນ. ພາດູສົງການບ້ານເຮົາ ມຸ້ຍ ມາເລີຍມຸ້ຍ ເດ້ໄປຍິງປືນກ່ອນ.